ຈັກໜ້ອຍກໍວິນຫົວອີກເດ້ ຈັກໜ້ອຍຄືມື້ວານນີ້. ຂ້ອຍກໍວິນນະ. ບັດນ້ອງສາລີວ່າຫອມ ຫອມ ຫອມອີກຊະ. ສະເໝີແລ້ວເນາະ ບໍ່ສະເໝີບໍ່? ເຮີ້ຍ ໂທ້ ພໍ່ເຖົ້າເອີຍ ພໍເດ້ຕະປູນີ້. ເອີຍ ໂທ້ ເບິ່ງໜັງສືຂ້ອຍອອກ ຂ້ອຍຫຍຸ້ງ. ຍັງ ຍັງ ເວັດ ທຳບັນໄດສຳເລັດແລ້ວ ບັນໄດກໍໂອເຄ. ມັນຊິໄທ ຮະ? ມັນຊິໄທນີ້. ໂອ້ ຍັງຄາລຸ່ມບໍ່? ໂດຍ. ຢ່າລືມລຸ່ມນີ້ເດ້ ຍັງລູກຕິ່ງເບິ່ງລຸ່ມມີຫ້າອັນ ໜຶ່ງ ສອງ ສາມ ສີ່ ຫ້າ ຜູ້ທີ່ຫ້າ ແລ້ວກໍພະນັກຕົວນີ້ ທີ່ເຫຼືອກໍປະໄວ້ກ່ອນ. ຍັງເຫຼືອບໍ່? ເດ້ ທາເສົານີ້ ທາແລ້ວບໍ່? ທາເສົານີ້ກໍໄດ້ນີ້ ນີ້ ທາເສົາໜ້າ. ມາ ດຽວລອງຂຶ້ນບັນໄດ. ຕອກເບິດແລ້ວເນາະ. ຕອກເບິດແລ້ວ. ເອົ້າ ໂອ້ ໂທ້ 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 ມາ ຮ່ວມແຮງຮ່ວມໃຈກັນທາສີ. ໂທ້ ສະບາຍດີນ້ອງຮານ. ເອົາ ທາເລີຍ ທາເລີຍ ອ້າຍຈັບກໍໄດ້. ໂດຍ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກຄົນ ບໍ່ວ່າຈະຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍສະບາຍດີ ສະຫວັດດີເໝິດສູ່ຜູ້ສູ່ຄົນເດີ. ໂດຍ ໂອ້ ເພິ່ນກໍທາສີເດີ ຜູ້ໃຫຍ່ໃຈບຸນເອີຍເນາະ. ນ້ອງຮານລາວກໍທາສີຢູ່ນີ້ ຊ່ອຍກັນ ຊ່ອຍກັນໄປພີ່ນ້ອງ ຊ່ອຍກັນເທື່ອລະເລັກເທື່ອລະນ້ອຍ. ເອືອບ ເອືອບ ເອືອບເຂົ້າໄປ. ພໍຢູ່ຕິສີນີ້ ຄືເບົາກວ່າກິນສີແລ້ວບັດນີ້. ຈັກໜ້ອຍກໍວິນຫົວອີກເດ້ ຈັກໜ້ອຍຄືມື້ວານນີ້. ຂ້ອຍກໍວິນນະ. ບັດນ້ອງສາລີວ່າຫອມ ຫອມ ຫອມອີສັງ ຫອມຢູ່ຕິ ຊິ ອັນນີ້ຈ້ະ. ໄປນ້ອງເພິ່ນທາຕໍ່ພີ່ນ້ອງເອີຍ. ທາເລີຍ ທາເລີຍ ຂໍແຕ່ຢ່າງດຽວ ຢ່າໃຫ້ສີທາຊ່າງເດີ ນ້ອງແກ້ວສີ ຢ່າໃຫ້ສີທາຊ່າງ ຊ່ອຍກັນພີ່ນ້ອງເອີຍເນາະ ຊ່ອຍກັນເທື່ອລະເລັກເທື່ອລະນ້ອຍ. ເບິດແລ້ວບໍ່ປ່ອງໜຶ່ງ ຍັງຕິ? ຍັງ. ຄັນວ່າເຮົາທາບໍ່ເປັນກໍ ທາປະຢັດ. ທາປະຢັດ. ບໍ່ ລູກຕິ່ງກໍທຳມະດາກໍໄດ້ ລູກຕິ່ງ ມັນກໍເຫຼືອມຢູ່ແລ້ວ. ແຕ່ອັນນີ້ເສົາກໍທາກັນ ເສົານີ້ ທາເສົານຳ ຖ້າມັນຍັງເຫຼືອຈຶ່ງທາເສົາ ໃຫ້ເສົາມັນງາມ. ຝົນຊິມາແລ້ວເດ້ນີ້ ໄດ້ຍິນບໍ່ສຽງຝົນ? ຂ້ອຍໄດ້ຍິນຄືສຽງຝົນເລີຍ. ເອົາ ຕໍ່ ຕໍ່ ພີ່ນ້ອງເອີຍ ໄປ ດຽວອ້າຍລົງໄປຕອກອັນນີ້ຕຽງກ່ອນ ນຳພໍ່ເຖົ້າໃຫຍ່. ອຶບ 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 ປຶມ ປຶມ ພີ່ນ້ອງເອີຍເນາະ. ອຶບ ຊ່າງເພິ່ນ ຊ່າງເພິ່ນກໍເຮັດຂອງເພິ່ນ. ໄປ ແລ້ວລະບໍ່? ບັດນີ້ຊິເຈາະເດີບັດນີ້. ໂອເຄ ໂຕ ກຽມ ເຈາະອັນນີ້. ອຶບ ຕັ້ງກ້ອງກ່ອນ. ຮຶບ ບັດນີ້ ບັດນີ້ມ້າງຈັ່ງໃດລະຕົວນີ້ນີ້? ແບບເກົ່າ ຕອກອີກ ໄປເລີຍບໍ່? ທາງໃດລະບັດນີ້ ທາງເກົ່າບໍ່? ທາງຊ້າຍ ທາງຂ້ອຍແຫຼະຖືກ. ທາງນີ້ບໍ່? ເອີ. ຕົວນີ້ຕົວເທິງບໍ່ເຮົາແທ້? ຕົວລຸ່ມ ຕົວລຸ່ມ. ບ້າ ໂຕ ມາກ່ອນນະ. ສະເໝີແລ້ວເນາະ ບໍ່ສະເໝີບໍ່? ເຮີ້ຍ ປີນເບິ່ງນຳອີກຄົນຕົວໜຶ່ງ. ຫັນ ຢ່າຫັນໄດ້ໄໝ? ຫັນ ໂອເຄ. ໃຊ້ແຕ່ໂຕອັນນັ້ນຈະຊ່າງ ໂຕນັອດຈະ ນັອດເຈາະຈະ ຢູ່ພຸ້ນ ຢູ່ເຂດ ອັນດຽວເອົາໃຫ້ເຂດ ໂຕເຈາະ ໂຕເຈາະມັນ ໂຕອັນນັ້ນບໍ່ແມ່ນໂຕເຈາະ ໂຕກ່ຽວ ໂຕບິດຫັ້ນ ຂ້ອຍຊິອັນນີ້ພີ້ ໂອເຄ. ໄດ້ຄືຫຼາຍຕົວໄດ້ແທ້ ຕົວໃຫຍ່ບໍ່? ໂຕ ປະເຖົ້າເອີຍ ພໍດີຢູ່ເບີ ມາ ຖືກ້ອງໃຫ້ເຮົາ ຖືມາ ໂອເຄ ເບິ່ງ ໂອເຄບໍ່ຊ່ຳນີ້? ພີ້ ມາ ພີ່ນ້ອງເອີຍ ເຫຼືອເຟືອລະມັ້ງ. ທົດສອບ. ໂອ້ ແຮງເກີນ ນັອດຍາວໂພດ. ນັອດຍາວໂພດ ຍາວໂພດ. ມັນມີນັອດສັ້ນແທ້ແນ່. ນັອດສັ້ນມີບໍ່ຊ່າງ? ໝົດແລ້ວ. ມີນັອດສັ້ນນີ້. ໂອ້ ບໍ່ໄດ້ເຮີ້ຍ. ກວ່າຫາເຫຼັກຕະປູ. ຢ່າຂັດຂືນເຂົາວ່າ ໂນ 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 ບໍ່ໄດ້ພີ່ນ້ອງເອີຍ ຕະປູຕອກເອົາ ນັອດຍາວຫຼາຍ. ພາບໍ່? ໃສ່ໃນຄອນຕີຈ້ະ ບໍ່ພໍ່ເຖົ້າ ຄອນຕີ ໄປ ໄປ ເອົາຄອນຕີເອົາມາຕອກ. ນີ້ ໂອ້ຍ ຈຳເປັນແລ້ວ ຕ້ອງໄດ້ໃສ່ຕະປູ. ຕະປູຍັງໃນມີຫັ້ນ ຍັງເຫຼືອນີ້ ຕະປູແປດມີບໍ່? ຕະປູຫົກ ບໍ່ເຫຼືອ ແປດ ເຫຼືອແຕ່ 10 ເຫຼືອ 10 ບໍ່ໄດ້ ໜາພໍຢູ່ເດ້ພໍ່ເຖົ້າເອີຍ. ໂອ້ຍ ໃສ່ໃນຄອນຕີໄປເຈີລະ ຕີຕົວນັ້ນ ທາງຈັບ ສູ້ ຫຶ ໄປ ເອົາຄອນຕີ ສ້າງເອົາ. ແຕ່ອອກເທື່ອລະດອກກໍເດີ ບັດນີ້ເດີ. ໂດຍ ແປ້ນ ທາງໃດມັນຂຶ້ນ ແປ້ນທາງນັ້ນຕໍ່. ພີ່ເນາະ ສ່ຳນີ້ເນາະ ຫຼາຍຢູ່ ມີແຕ່ອອກເທື່ອລະດອກເອົາ. ມາ ມາ ຕອກເລີຍທາງນີ້. ຢາກໄດ້ຫານເຄິ່ງ. ອັນຫົກຕົວນັ້ນສາດເປັນປອງ. ແບບຕອກບໍ່ມີປະຫວັດນະ ໃຊ້ຕະປູ ອັນນີ້ມັນມາຄົດ ເປັບປາ ນ້ຳເອົາແຕ່ໃສບັດນີ້ ພໍ່ເຖົ້າລະ? ຈະເອົານ້ຳແຕ່ໃສລະ? ນ້ຳຝົນແຫຼະ ໂຕ່ງເອົາແຫຼະ. ມາຄົດ ໄວ້ຄົດຕີ. ຮະ ໂອເຄ ໄດ້ຢູ່. ເຕາະ ເຕາະໜ້າຈໍມັນຫັ້ນ ເຕາະທາງໜ້າມັນ. ເຕາະທາງນີ້ບໍ່? ໂອເຄ ມາ. ໂດຍ. ຕໍ່ບາດນີ້. ໜ້າຈະຢູ່ລະມັ້ງເນາະ ເພາະວ່າຕະປູເຮົາມີແຕ່ຕະປູກຸບອັນນີ້ ຖ້າມີຕະປູຫົກ ໂອເຄ. ໂອ້ ກຸບກໍແທນໄດ້. ໂອ້ ໂອ້. ພໍຢູ່ຕິຕະປູນີ້ ໂອ້ຍ ໄປ ມາທາງໜ້າບາດນີ້ ເບື້ອງເທິງ ພີ່ນ້ອງເອີຍ. ໂທ້ ພໍ່ເຖົ້າເອີຍ ພໍເດ້ຕະປູນີ້. ໂອ້ຍ ມາກົດອີກເລີຍ. ນີ້ ພໍບໍ່ໄດ້ອຸກຢູ່ນີ້. ເອີຍ ມາ ບາດນີ້ພີ່ນ້ອງເອີຍ ໂອເຄ. ເປະ ຕະປູນີ້ເປະເລີຍນະ. ຕົວນີ້ຕ້ອງຈອກຕອກຈິກເລີຍເຮີ້ຍ. ຕະປູອັນນີ້ເພິ່ນເປະເລີຍພີ່ນ້ອງເອີຍ. ເຫຼືອຢູ່ ເຫຼືອຢູ່ ເຫຼືອດອກໜຶ່ງສອງດອກ. ຈັ່ງຫວະ ເຫຼືອສອງດອກ ສາມດອກ. ຢ່າ. ບໍ່ມີເດ້. ນີ້ ນີ້ ສົ້ນອັນນັ້ນເສົາ. ສົ້ນນີ້ບໍ່? ໂດຍ. ນີ້ມັນບໍ່ມີແລ້ວ ມີແຕ່ສົ້ນນີ້ ມີແຕ່ຮອດນີ້. ໂອ້ ເສຍດາຍພໍ່ເຖົ້າເອີຍ ໂບກາງເຮົາ ຕະປູບໍ່ພໍພີ່ນ້ອງເອີຍ. ວ້າຍ ແຮງມັນບໍ່ພໍ ແຮງມັນບໍ່ຄົດ. ສອງດອກນີ້. ເອີຍ ມັນໃຊ່ແລ້ວ ມັນໃຊ່ແລ້ວ. ໂອເຄ. ໂອເຄ ນ້ອງເອີຍ ຮຽບຮ້ອຍ. ມາ ຕໍ່ບໍ່? ໂທ້ ເສຍດາຍພໍ່ເຖົ້າເອີຍ ຕະປູບໍ່ພໍ. ກະຢ່າມັນ ເບິດແລ້ວບໍ່? ແມ່ນຫຍັງ? ວ່າເດ້ ເພິ່ນເອົາແລ້ວເດ້ ຢູ່ນີ້ຫວ່າງໜຶ່ງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ຍັງ 11 ດອກເຖົ້າ. ຍັງ 11 ບໍ່? ເອີ ຮະ ຫາບໍ່ໄດ້ ອຸກເລີຍເນາະ. ໄປ ຄັນບໍ່ກໍຕອກຂັນເອົາ. ເອົາ ເຈົ້າອີກຕອກ. ເອີ ຕອກຂ້າງໃນບໍ່? ທາງໃນ ທາງໃນເນາະ. ໂດຍ ໄມ້ຕົວນີ້ມັນແຕກເດ້. ແຕກບໍ່? ແຕກ ແຕກ ຕອກບໍ່ໄດ້. ແຕກບໍ່? ຕະປູແປດ ປູແປດບໍ່? ຕະປູແປດເຮົາກໍບໍ່ມີ ຖ້າມັນມີ ຕະປູແປດບໍ່ມີ ຖ້າປູ ຕະປູແປດ ຖ້າ ນີ້ຮະ ນ້ຳມັນ ໂຕ ເອົາ ຈັ່ງຊີ້ຊະ ເຈາະເອົາ ເອົາໂຕນັ້ນແຫຼະ ຕັດ ດຽວຊິເຈາະເອົາ ເອົາອັນນັ້ນເຈາະເອົາ ສະຫວັນເຈາະເອົາ. ເຈາະເອົາແນວໃດ? ເອີ ຕື່ໂທ ເບິ່ງໜັງສືຂ້ອຍອອກ ຂ້ອຍຫຍຸ້ງ. ຍັງ ວິດເປັນ ວິດບໍ່? ວິດກໍຕັດລຸ່ມອີກ ຈະເປີະລຸ່ມອີກເດ້. ວິດຕັດລຸ່ມ. ເອີ ແບບນັ້ນ ທຳມະໄດ ສຳເລັດ ແລ້ວວັນໃດກໍໂອເຄ. ຕັດເບື້ອງລຸ່ມຄືວ່າສູງແບບນັ້ນບໍ່? ມັນກໍບໍ່ຊື່ ຂອງລຸ່ມເຮົາໃສ່ລຸ່ມ ໃສ່ລຸ່ມ ອັນນັ້ນຢູ່ ມັນເອົາໃສ່ເລີຍ ມັນເອົາໄດ້ ມັນເອົາ. ໂຕ ເອົາໜ້ອຍໜຶ່ງ ເອີ ຂີດເລີຍຊັ້ນນະ ຂີດເລີຍ. ຈະປະມານເນາະ ເອີ ຈະປະມານທາງລຸ່ມບໍ່ບັດນີ້? ປະມານນີ້ ເອີ ຂີດເທິງກໍໄດ້ ເອີ ໃສ່ອີກຕົວໜຶ່ງຢູ່ຫັ້ນ ເອົາອີກຕົວໜຶ່ງ ໃສ່ບໍ່ຕົວຫັ້ນ? ໃສ່ແລ້ວ ໂອ້ ຕາມເນາະ ຍັງຊິໃສ່ອີກບໍ່ຢູ່ເທິງຫັ້ນ? ຢູ່ເທິງບໍ່ເຈົ້າວ່າ ຫຼືຢູ່ລຸ່ມ? ອັນນັ້ນ ຢູ່ເທິງແຫຼະ ເອີ ບ່ອນຫັ້ນ ເອີຍ ສ້າງຕ່າງສ້າງ ຄັນບໍ່ໃສ່ກໍເອົາໄມ້ ໄມ້ສີ່ຫຼ່ຽມ ໃສ່ກໍໄດ້ ບໍ່ໃສ່ກໍໄດ້ ຕົວໃດມັນງາມ ເອົາສາກຈັບເດີ ເອີ ຄັນບໍ່ເຫຼືອກໍບໍ່ໃສ່ ນີ້ເຫຼືອໄປຍັງ ໃຫ້ເກັບເຫຼັກໄມ້ເສດບານປະຕູໄດ້ແລ້ວ ສອງເສັ້ນຕົວໃດກໍໄດ້ ຈະໃຫ້ບໍ່ ຄັນຕັດຕົວເທິງກ່ອນ ຕາມສະດວກເລີຍ ຂຽນບໍ່ເລີຍ ຍັງ ມີຫ້າຂັ້ນບໍ່? ວ້າໂຕ ເບິ່ງໜັງສືຂ້ອຍບໍ່ໄດ້ ໂອ້ ຂ້ອຍຂຽນນີ້ ນີ້ຂ້ອຍຂຽນ ບໍ່ແມ່ນມັນຊາກຄືນະ ຂ້ອຍຂຽນນີ້ເນາະ ອັນນີ້ເມື່ອກີ້ເຈົ້າຊື້ຕະປູຫ້າ ຕະປູຫົກບໍ່? ປົນກັນເລີຍ ປົນກັນບໍ່? ປົນກັນເລີຍ ພໍ່ເຖົ້າຕອກເລີຍ ພໍ່ເຖົ້າ ຂອງເຈົ້າຕອກເລີຍໂລດ ຫຼາຍຢູ່ດອກຕະປູ ຕອກເລີຍນີ້ ຕາມກາງນີ້ໄປພຸ້ນ. ແລ້ວຕອກນີ້ແລ້ວຈຶ່ງໄປຍໍພຸ້ນ ເຮົາປີ້ນມັນ ປີ້ນງ່າຍຂຶ້ນ ແລ້ວຈຶ່ງມາຕອກທາງໃນເດ້. ໂດຍ ເອັນເອົາຈັກເຄີຍ ທຳມະດາ. ຮະ? ເຮົາຢາກຕັດມັນສູງ. ໂອ້ ແມ່ນບໍ່? ຕັດມັນບໍ່? ໂດຍ ຕັດບັດນີ້ກໍຕ້ອງໄດ້ແທກຄັກແນ່ເດ້ເຮີ້ຍ. ນຳຫຼັງນະ. ຕອກເທິງກັນກ່ອນໂລດ ຕອກໂລດ ຕອກຢູ່ເທິງກັນເລີຍໂລດ. ມັນກັດລຸ່ມບໍ່ຈັກ ມັນກັດເບື້ອງລຸ່ມກ່ອນ. ມັນເປັນອີສັງວະ ຈັກຕົວນີ້ ມັນຖືກກັບຂີດຄັບ. ເພື່ອຕັດທາງລຸ່ມນີ້. ເອີ ນັ້ນແຫຼະ ມັນເປັນອີສັງວະ. ເຂົາຕັດຄືບໍ່ເປັນຫຍັງເມື່ອກີ້ ເຂົາຕັດກະທຳມະດາ. ແມ່ນຫຍັງ ແມ່ນຫຍັງ ຊໍ ນີ້ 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 ເອົາເລີຍ ລືມຊໍແລ້ວບັດນີ້. ສຸດທ້າຍກໍໄປຫາທາງອື່ນ. ໂຕ ພີ່ນ້ອງເອີຍເນາະ ບັນຍາກາດ ຊ່າງບໍ່ໄດ້ກິນເຂົ້າບໍ່ບັດນີ້? ກິນແລ້ວບໍ່ເຂົ້າ? ກິນເລີຍ ກິນເລີຍ. ຢຽບ ຢຽບ. ນາ ໃບບໍ່ໄດ້ຈັກໃບເນາະ. ປັບມັນລົງຕິ ປັບມັນລົງໂລດ ບໍ່ໄດ້ບໍ່? ປັບໃບມັນລົງຫັ້ນ ໃຫ້ມັນບິດຫັ້ນ. ປ້າໂຕ ໄປ ຂຶ້ນໄປເບິ່ງ ເອົາທາສີ ບັດນີ້ສີທາສ້າງເບິດແລ້ວມັນ ໂອ້ ງາມເດ້. ເບິດແລ້ວບໍ່ປ່ອງໜຶ່ງ? ເບິດແລ້ວເນາະ. ຍັງຊິໄທ ຮະ? ຍັງຊິໄທນີ້. ໂອ້ ຍັງຄາລຸ່ມບໍ່? ໂດຍ. ຢ່າລືມລຸ່ມນີ້ເດ້ ຍັງລູກຕິ່ງເບິ່ງລຸ່ມມີຫ້າອັນ ໜຶ່ງ ສອງ ສາມ ສີ່ ຫ້າ ຜູ້ທີ່ຫ້າ ແລ້ວກະພະນັກຕົວນີ້ ທີ່ເຫຼືອກໍປະໄວ້ກ່ອນ. ຍັງເຫຼືອບໍ່? ນີ້ທາເສົານີ້ ທາແລ້ວບໍ່? ທາເສົານີ້ກໍໄດ້ ນີ້ ນີ້ ທາເສົາໜ້າ. ທາເສົາ. ຈົ່ງໄວ້ໃສ່ອັນນັ້ນເດີ ໃຫ້ມັນພົບຍັງຕົວລຸ່ມໄດ໋. ໂດຍ ວ່າຍັງຕົວລຸ່ມອີກ. ໃຄແນ່ ມື້ນີ້ຝົນບໍ່ຕົກພີ່ນ້ອງເອີຍ ແຈ່ມໃສຢູ່ມື້ນີ້. ຕອນເຊົ້າຕົກບໍ່? ອັນນີ້ຕອນນີ້ບໍ່ຕົກ ບໍ່ຕົກຕອນນີ້ກໍດີແລ້ວ. ອໍ ມື້ແລງຈະໄດ້ນອນແລ້ວ ບັດນີ້ນີ້ ປິດທາງເມືອນອນແລ້ວພວກເຈົ້າ ເປັນທິດແລ້ວບັດນີ້ ຢູ່ນີ້ນີ້. ພວກຂ້ອຍກະຄົງໄດ້ໄປຫານ້ອງເດີມພຸ້ນແຫຼະບັດນີ້ ກໍມາອັບເດດຢູ່ທາງນີ້ ເພາະວ່ານ້ອງເດີມກໍກຽມສ້າງຫ້ອງນ້ຳໃຫ້ເພິ່ນ ພີ່ນ້ອງເອີຍ. ຢ່າໄປດົມນະເຮີ້ຍ ມັນບໍ່ແມ່ນຂອງຫຼິ້ນ ຈະໄດ້ ຈະໄປດົມຫັ້ນພໍດີແຫຼະ. ເຂົາຜູ້ດັງກະ ທາແບບນີ້ ຜູ້ສາວກະທາ ພໍໃຫ້ມັນເຫຼື້ອມ. ຍັງໂຕນີ້ເຮົາທາແລ້ວບໍ່ ໂຕນີ້ນ້ອງສາລີ? ນີ້ ຍັງໄດ້ແຕ່ເທິງນີ້ໄດ້. ບໍ່ເຫັນໄດ໋. ຮະ? ຄັນບໍ່ຂຶ້ນກໍບໍ່ໄດ້. ເອີ ຄັນບໍ່ທາກໍໄດ້ນະ ບໍ່ເປັນຫຍັງດອກ. ອຶບ ທາແຕ່ເສົາ ທາເສົາແລ້ວກໍແລ້ວ. ທາເສົາ ທາສີ ສີທາເສົາ. ລິງໄປໃສລະ ໄອ້ລິງ ໄອ້ລິງຈ້ະ? ບໍ່ຮູ້ ບໍ່ເຫັນເລີຍ ບໍ່ເຫັນມາລະມື້ນີ້ນີ້. ບໍ່ເຫັນ ໂຢ ຂ້ອຍມາລະບໍ່ມາບໍ່? ເອີ ຍາມຂ້ອຍມາ ໄອ້ລິງບໍ່ມາ. ໂອ້ໂຫ ເໝັນສີ ເໝັນສີຈິງໆ. ທາ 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 ທາແລ້ວກໍທາໜ້າຕົວເອງນຳ. ລະວັງໂຕນີ້ ລະວັງມັນອັນນັ້ນເດີ ລະວັງມັນເຫ່ຍເດີ ໂຕນີ້ເດີ ເຈົ້າໜ້າເຕະນັ້ນ ເຕະໂຕນັ້ນພໍດີສະດຸດເຫ່ຍເບິດ. ເບິ່ງ ຂ້ອຍລົງກ່ອນ. ອຶບ ລົງໄປພີ່ນ້ອງເອີຍ. ອຶບ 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 ພີ້ ໂອ້ ເອົາ ຕອກ ຕອກ ເສົາແລ້ວ. ບັດນີ້ເອົາດິນໃສມາຖົມນີ້? ເອົາດິນແນ່ນອນມາຖົມເນາະ. ແມ່ນ ເອົາດິນ ດິນ ເອົາຫີນ ເອົາຫຍັງມາຖົມນີ້. ເອ ແລ້ວກໍບອກແປພາດປາກ ເຮັດບໍ່ຄ່ອຍໃສ່. ບໍ່ມີໃຜໃສ່ ແປດປາກ. ໂຕ ອຶບ ອຶບ ຕອກລະບໍ່ພໍ່ເຖົ້າຂອງເຈົ້າຫະ? ຕອກລະບໍ່ອັນນັ້ນເຈົ້າ? ຍັງ ຍັງບໍ່? ເອີ ຂໍຈັບໂຕນີ້. ຍັງຕັດລູກຕິ່ງຢູ່. ຕັດລູກຕິ່ງແລ້ວກະສຳເລັດພີ່ນ້ອງເນາະ. ມາເບິ່ງດ້ານຂ້າງ ຖ້າວ່າ FC ກະເຫັນບ່ອນໃດທີ່ວ່າມັນບໍ່ດີບໍ່ງາມກະຕິຊົມໄດ້ເດີພີ່ນ້ອງເອີຍເນາະ. ພໍໄດ້ໃຫ້ຊ່າງເພິ່ນໄດ້ແປງໄດ້ຫຍັງເນາະ. ທີມງານເຮົາກໍໄດ້ຖ່າຍໄປຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ງາມເລີຍ ແຕ່ເພິ່ນກໍເຊັດຢູ່ພີ່ນ້ອງເອີຍເນາະ. ເພິ່ນວ່າບາງອັນກໍຫຼອດ ບາງອັນກໍບໍ່ອອກນະ. ນີ້ ອຶບ ຜູ້ ເຫັນບໍ່ ມຸມສູງ ປາດໂທ້ ໂຄດງາມເລີຍພີ່ນ້ອງເອີຍ. ມາ ສວຍງາມຈິງໆ ບ້ານບົນດອຍ ກໍປະມານນີ້ແຫຼະພີ່ນ້ອງເອີຍເນາະ. ກໍຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມເນາະ ທາງບ້ານນ້ອງສາລີນັ້ນເອງເນາະ. ຄລິບນີ້ກໍບ່າວໂກກໍຊິຈົບໄວ້ພຽງເທົ່ານີ້ເດີພໍ່ແມ່ພີ່ນ້ອງເອີຍ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເນາະ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ. ບາຍບາຍ.